ບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູອ່ອນ ມັນວົງຄືເກົ່າເດີ. ມື້ນີ້ຂ້າພະເຈົ້າຊິມາເຮັດກິດຈະກຳກ່ຽວກັບສວນຄົວເນາະ ສວນຄົວປູກຜັກແກ້ໄຂໃນຄອບຄົວເຮົານີ້ນະພີ່ນ້ອງ ຜັກຫອມບໍ ແລະ ຜັກກາດ ແລ້ວກະຜັກຕ່າງໆທີ່ໃຊ້ໃນຊີວິດປະຈຳວັນເຮົາພີ່ນ້ອງເນາະ ພີ່ນ້ອງເນາະ. ອັນນີ້ຂ້າພະເຈົ້າຊິ ຂັ້ນເລີ່ມຕົ້ນຊິເສຍຫຍ້າມ້ຽນກ່ອນພີ່ນ້ອງ ແຕ່ວ່າມື້ໃດວ່າງໆແລ້ວກະຊິດຳເນີນຕໍ່ນະ ແຕ່ວ່າມື້ນີ້ກໍບໍ່ຊົງຊິສຳເລັດດອກພີ່ນ້ອງ ແຕ່ວ່າຊິກະກຽມສະຖານທີ່ໄວ້ກ່ອນນະພີ່ນ້ອງເນາະ. ການລົງມືເລີຍເດີພີ່ນ້ອງ. ນີ້ສະຖານທີ່ນີ້ຂ້າພະເຈົ້າໄດ້ກະກຽມມາໃນໄລຍະໜຶ່ງພີ່ນ້ອງ. ນີ້ຄືພໍຊິສຳເລັດພີ່ນ້ອງ ເພາະວ່າຊິປູກຜັກພື້ນບ້ານເຮົານະພີ່ນ້ອງ ເປັນແບບຜັກກາດ ຜັກສະຫຼັດບໍ ຫຼືວ່າຜັກຫອມ ຜັກສະຫຼັດກັບຜັກຫອມນີ້ພີ່ນ້ອງ. ນີ້ຈຳນວນໜຶ່ງກໍປູກແລ້ວພີ່ນ້ອງ ປູກແລ້ວ ແຕ່ວ່າປູກບໍ່ທັນໄດ້ຫຼາຍພີ່ນ້ອງ ຍັງຊິເລີ່ມປູກຕໍ່ຢູ່. ຂໍເບິ່ງນຳກັນເດີພີ່ນ້ອງເດີ. ແຕ່ວ່າມື້ນີ້ຍັງບໍ່ທັນໄດ້ສຳເລັດດອກພີ່ນ້ອງ ເພາະວ່າຕອນແລງຊິຍັງຂຶ້ນໂອທີຢູ່. ໂອເຄ ອັນນັ້ນ ຊິໃຫ້ພີ່ນ້ອງເຫັນກ່ຽວກັບບ່ອນເຮັດວຽກຂອງຂ້າພະເຈົ້າເນາະ. ອັນນີ້ຄືຂ້າພະເຈົ້າຊິພາພີ່ນ້ອງໄປເບິ່ງບ່ອນຂ້າພະເຈົ້າທຳງານແຕ່ລະມື້ນະ ເຮັດວຽກແຕ່ລະມື້ນະເນາະ. ໄປຄ່ອຍເບິ່ງໄປນຳກັນເດີພີ່ນ້ອງເດີ. ອັນນີ້ຕອນແລງນີ້ຂ້າພະເຈົ້າຂຶ້ນໂອທີ ເຮັດວຽກໂອທີ. ມືກ້ອງຍ່າງຖືໄວ້ກໍໄດ້ ຍ່າງມາເຮີ້. ພີ່ນ້ອງ ອັນນັ້ນ ຂ້າພະເຈົ້າຊິອະທິບາຍກ່ຽວກັບຊີວິດຈິງຂອງຂ້າພະເຈົ້ານີ້ນະ. ມືກ້ອງຍ່າງມາໃກ້ໆກໍໄດ້ ໃກ້ໆ ໃຫ້ພີ່ນ້ອງຄ່ອຍເຫັນນຳກັນເນາະ ພີ່ນ້ອງເນາະ. ຊີວິດຈິງຂອງຂ້າພະເຈົ້ານີ້ນະ ແມ່ນເກີດອຸບັດຕິເຫດພີ່ນ້ອງ ແຕ່ວ່າບໍ່ໄດ້ພິການມາແຕ່ເກີດໄດ໋ພີ່ນ້ອງ. ເກີດອຸບັດຕິເຫດຫວ່າງປີ 2011 ພີ່ນ້ອງ. ຈາກປີ 2011 ຫາປີ 2025 ກໍປະມານຈັກປີລະ 10 ປາຍປີເນາະ ປະມານນີ້ເນາະ. ປີ 2011 ຫາປີ 2025 ກໍປະມານ 10 ປາຍປີນະພີ່ນ້ອງ. ແຕ່ວ່າຂ້າພະເຈົ້າເກີດອຸບັດຕິເຫດແຕ່ປີ 2011 ພີ່ນ້ອງ. ເກີດອຸບັດຕິເຫດເບິດຄອບຄົວເລີຍພີ່ນ້ອງ. ພໍ່ແມ່ລູກ ລູກສາວກົກເສຍ ລູກສາວກົກເສຍຊີວິດພີ່ນ້ອງ. ຂ້າພະເຈົ້າກັບເມຍກັບພັນລະຍາຖືກບາດເຈັບສາຫັດ. ອັນນັ້ນເມຍຖືກບາດເຈັບ ແຕ່ວ່າເມຍບໍ່ໄດ້ຫັກໃສ ແຕ່ວ່າເມຍກໍຖືກບາດເຈັບສາຫັດຄືກັນ ແຕ່ວ່າຂ້າພະເຈົ້າສາຫັດກວ່າເມຍອີກ ຄືແຂນຫັກເດ້ພີ່ນ້ອງ. ເຈົ້າເອົາໄມ້ໃຫ້ນ້ອງເບິ່ງໃກ້ໆແດ່. ແຂນຫັກກັບຂາຫັກພີ່ນ້ອງ ກັບຂາຫັກເບື້ອງໜຶ່ງເດີພີ່ນ້ອງເດີ ຂາຫັກ. ແລ້ວຫຼັງຈາກນັ້ນແລ້ວ ຂ້າພະເຈົ້າໄດ້ຕັດສິນໃຈອອກແຕ່ວຽກ ແລ້ວພາເມຍມາຢູ່ບ້ານເກີດ ເມືອເຮັດໄຮ່ເຮັດນາກິນນະພີ່ນ້ອງ. ແລະຈາກນັ້ນເຮັດໄຮ່ເຮັດນາກິນກໍບໍ່ໄຫວພີ່ນ້ອງ ຢູ່ບ້ານກໍມີແຕ່ນ້ຳຖ້ວມ ກໍເລີຍຕັດສິນໃຈພາຄອບຄົວມາເຮັດວຽກຢູ່ສວນກ້ວຍພີ່ນ້ອງ ມາທຳງານຮັບຈ້າງຢູ່ສວນກ້ວຍ ພໍໄດ້ມີເງິນໃຊ້ໄປວັນໆນະ. ແຕ່ວ່າຕອນນີ້ຂ້າພະເຈົ້າຂາດເຂີນທາງດ້ານທຶນການສຶກສາພີ່ນ້ອງ ສົ່ງລູກໄປຮຽນໄປຫຍັງນີ້ນະພີ່ນ້ອງ. ຂ້າພະເຈົ້າຂາດທຶນສົ່ງລູກໄປຮຽນ ໄປຮຽນປະຖົມປະຫຍັງນີ້ແຫຼະເນາະ ພີ່ນ້ອງເນາະ. ແຕ່ວ່າຂ້າພະເຈົ້າບຸກບືນຕອນນີ້ກໍຄືຢາກໃຫ້ລູກໄປຮຽນ ມີການສຶກສານຳເຂົາຫັ້ນນະ ພີ່ນ້ອງ. ກໍເລີຍຂ້າພະເຈົ້າຢາກມີໂອກາດໂຕນີ້ນະ ເຖິງວ່າພໍ່ແມ່ຊິທຸກຊິຍາກກໍຢ່ານະ ແຕ່ວ່າຂໍພຽງລູກໄດ້ຮຽນ ມີການສຶກສານະ ພີ່ນ້ອງເນາະ ພີ່ນ້ອງເນາະ. ແຕ່ວ່າພີ່ນ້ອງຢູ່ພາຍໃນປະເທດ ຫຼືວ່າຕ່າງປະເທດກໍຢ່າ ກໍດີນະ ຢູ່ທຸກມຸມທຸກໝ່ອງທຸກແຈນະ ຖ້າຜູ້ໃດຕິດຕາມຄລິບຂອງຄູອ່ອນ ມະນີວົງ ຫຼືວ່າເບິ່ງຄລິບຂອງຄູອ່ອນ ມະນີວົງ ເລື້ອຍໆມານະ ແຕ່ວ່າມີໃຈບຸນ ຫຼືວ່າເຫັນໃຈຕ່າງໆນະ ຢາກຊ່ວຍເຫຼືອ ຫຼືວ່າແບບໃດກໍໄດ້ນະ ກໍຂໍໃຫ້ຕິດຕໍ່ມາທາງຊ່ອງທາງໃດກໍໄດ້ເນາະ ພີ່ນ້ອງເນາະ. ຂ້າພະເຈົ້າກໍບໍ່ຮູ້ຊິສື່ສານຈັ່ງໃດຫັ້ນນະ. ອັນນີ້ຄືຊີວິດຈິງຂອງຂ້າພະເຈົ້າເນາະ ພີ່ນ້ອງເນາະ. ເດີພີ່ນ້ອງເດີ ຂ້າພະເຈົ້າຊິພາໄປເບິ່ງບ່ອນຂ້າພະເຈົ້າເຮັດວຽກແຕ່ລະມື້ເນາະ ພີ່ນ້ອງເນາະ. ເບິ່ງ ເກັບພາບເລັກນ້ອຍໃຫ້ພີ່ນ້ອງເບິ່ງ. ມາເບິ່ງກ້ອງ ມາໃຫ້ພີ່ນ້ອງເຫັນ. ອັນນີ້ຄືໝໍກກ້ວຍພີ່ນ້ອງ ໝໍກກ້ວຍເພິ່ນຕັດອອກແຕ່ສວນ ເພິ່ນກຳລັງຊິແກ່ເຂົ້າໂຮງງານພີ່ນ້ອງ. ອັນຄືກ້ວຍ ເພິ່ນເອົາອອກຈາກໝໍກກ້ວຍ ຈາກລົດນີ້ພີ່ນ້ອງ ເພິ່ນເອົາໄປແຂວນຢູ່ຫັ້ນ ເພິ່ນຊິເອົາໄປເຂົ້າໂຮງງານ ເຮັດໂອທີຕອນແລງພີ່ນ້ອງ. ແຕ່ວ່າຕອນແລງນີ້ຂ້າພະເຈົ້າຊິຂຶ້ນໂອທີ ແລ້ວກະເຮັດນີ້ເລິກແລ້ວພີ່ນ້ອງ ເພາະວ່າກ້ວຍມື້ນີ້ຫຼາຍພີ່ນ້ອງ ຫຼາຍ ກ້ວຍຫຼາຍເນາະພີ່ນ້ອງເນາະ. ເອົ້າ ຂ້າພະເຈົ້າກະມີພຽງສ່ຳນີ້ເນາະພີ່ນ້ອງເນາະ. ເພາະວ່າຕອນແລງຂ້າພະເຈົ້າກະຊິຂຶ້ນໂອທີ ແລ້ວກະຂ້າພະເຈົ້າໄດ້ເກັບພາບເລັກໆນ້ອຍໆໃຫ້ພີ່ໃຫ້ນ້ອງເຫັນໄປນຳກັນເນາະພີ່ນ້ອງເນາະ. ເອົ້າ ຂໍຂອບອົກຂອບໃຈເດີພີ່ນ້ອງ. ຜູ້ໃດຕິດຕາມຄລິບຂອງຄູອ່ອນ ມະນີວົງ ກໍຂໍໃຫ້ໂຊກໃຫ້ໝານ ໃຫ້ຢູ່ດີມີແຮງເດີ. ຂໍໃຫ້ລ່ຳໃຫ້ລວຍກວ່າເກົ່າເນາະ ພີ່ນ້ອງເນາະ. ເນາະ ຂໍຂອບໃຈ. ບາຍບາຍພີ່ນ້ອງ.